ປັນຈັ່ງໃດມາຢູ່ບ້ານຝັ່ງລາວນີ້ ເປັນຈັ່ງໃດ ມ່ວນຢູ່ບໍ່ໄອ້ຕົ້ນ? ຮະ ມ່ວນຢູ່ບໍ່? ມ່ວນຢູ່. ຄືບ້ານຕົວເອງຢູ່ບໍ່? ການເວົ້າການຈາກໍເຂົ້າໃຈງ່າຍເດ້ເນາະ ມາຢູ່ຫຼາຍປີແລ້ວ. ອ້າຍລາວກໍມາຢູ່ຫຼາຍປີເດ້ພີ່ນ້ອງເອີຍ. ສູ້ຊີວິດຄືກັນ ເຂົາເຈົ້າກໍໄດ້ ຜູ້ໃດກໍສູ້ຊີວິດຄືດຽວ ເພິ່ນວ່າ ມາຢູ່ທາງພີ້ຈົນເວົ້າພາສາລາວຄ່ອງແລ້ວນະ ເກັ່ງອີ່ຫຼີເດ້. ພີ່ນ້ອງ ລາວກໍ ໂອ້ ເຮັດຫຼາຍຢ່າງຫຼາຍແນວໄດ້ ລາວກໍໄດ້ ສ້ອມແປງ ຂາຍຂອງເອງ ແລ່ນຂາຍ ລາວກໍໄດ້. ລາງເທື່ອລູກຄ້າມາ ມາສ້ອມລົດ ແບບວ່າ ມາສ້ອມລົດ ມາສ້ອມລົດ ມາຊື້ຂອງ ໂອ້ຍ ກຳລັງສ້ອມລົດມ່ວນໆ ວ່າ ເຂົາເຈົ້າມາຊື້ຂອງ ແລ່ນໄດ້ ລາວກໍໄດ້ພີ່ນ້ອງ. ມີເຄື່ອງຈັກເຄື່ອງຍົນ ບໍລິການລູກຄ້າ ບໍ່ຕ້ອງໄປໄກ ເພິ່ນວ່າ ມາເອົາຮ້ານຂ້ອຍຈົບໂລດ. ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເດີພີ່ນ້ອງເອີຍ. ມາເບິ່ງວິຖີຊີວິດເນາະ ອັນຄົນຄົນໜຶ່ງເນາະ ທີ່ເຂົາເຈົ້າກະໜີຈາກບ້ານຈາກເມືອງຄືກັນເນາະພີ່ນ້ອງເນາະ ມາຄ້າມາຂາຍຢູ່ໃນປະເທດລາວພີ່ນ້ອງເອີຍເນາະ. ໂອ້ຍ ມາເບິ່ງເພິ່ນຄ້າຂາຍຫຍັງແດ່ ເພິ່ນເປັນຈັ່ງໃດເນາະ. ເພິ່ນຂາຍອີ່ຫຍັງພີ່ນ້ອງ? ໂອ້ ເພິ່ນເປີດຮ້ານສ້ອມນັ້ນເດ້ພີ່ນ້ອງເອີຍ ເປີດຮ້ານສ້ອມ ເປີດຮ້ານສ້ອມ ເປີດຮ້ານຂາຍຂອງຊຳເນາະ. ນີ້ພີ່ນ້ອງເອີຍ ອ້າຍລາວມາແຕ່ຝັ່ງຫວຽດນາມພຸ້ນເດ້ເນາະ ຮ້ານເພິ່ນຂາຍຂ້າງທາງນີ້ແຫຼະພີ່ນ້ອງເອີຍ ຢູ່ຄົນດຽວ. ເພິ່ນເປີດຮ້ານສ້ອມຮ້ານຫຍັງອີກນີ້ ເພິ່ນເຮັດເບິດຊຸຢ່າງເລີຍ ລູກຄ້ານີ້ເອົາບໍ່ທັນເລີຍ ລູກຄ້ານີ້ ພີ່ນ້ອງເນາະ. ນີ້ແຫຼະ ໝູ່ບ້ານກໍໝູ່ບ້ານບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງເອີຍ ໝູ່ບ້ານທີ່ອ້າຍລາວມາເປີດຮ້ານຂາຍຂອງກໍໄດ້ ນີ້ ຊີວິດລາວແຕ່ລະມື້ກໍນີ້ແຫຼະ ຊາບໍ່ກ້ອງເຫັນເນາະ ບໍ່ກ້ອງທ່ຽວໄປທ່ຽວມາກໍໄດ້ ເຫັນລາວຢູ່ໜ້າຮ້ານນີ້ແຫຼະ ຢູ່ຄົນດຽວເນາະ ຄົນດຽວ ຂາຍສິ່ງຂາຍຂອງຄົນດຽວລາວເນາະ. ຮ້ານລາວກໍໃຫຍ່ເດ້ພີ່ນ້ອງເອີຍ ຕິດກັບທາງພໍດີເລີຍ ຕິດກັບທາງໃຫຍ່ພໍດີເລີຍ ເປັນທາງຫຼັກເລີຍເນາະ ກໍຢູ່ຄົນດຽວເນາະ. ນີ້ກໍໄດ້ໂອກາດມາຖ່າຍເນາະ. ໂອ້ ຖືວ່າຮ້ານລາວກໍໃຫຍ່ ຂາຍດີນະລາວ ຂາຍດີຢູ່ຄົນດຽວ. ໂອ້ ນີ້ ຂາຍນ້ຳຂາຍໃນ ຂາຍທຸກຢ່າງຄືກັນ. ຂໍຖ່າຍເດີຕົນເດີ ຂໍຖ່າຍໜ່ອຍເດີ. ໂອ້ ຫັ້ນເດ ແນວຢູ່ແນວກິນລາວກໍໄດ້ພີ່ນ້ອງເອີຍ ຂະໜອກຂະໜົມ ເຂົ້າຕອກເຂົ້າຕົ້ມ ຂອງໃຊ້ຂອງສອຍ ມີເບິດ ມີເຄື່ອງຈັກເຄື່ອງຍົນ ບໍລິການລູກຄ້າ ບໍ່ຕ້ອງໄປໄກ ເພິ່ນວ່າ ມາເອົາຮ້ານຂ້ອຍຈົບໂລດ. ອັນວ່າລົດມ້າງລົດເພກໍມາສ້ອມຮ້ານຂ້ອຍຈົບໂລດ ລາວ ເອົາບ່ອນດຽວຈົບເລີຍ. ນີ້ເດ້ ໂອ້ ກະສອບນີ້ມັດເທົ່າໃດໄອ້ຕົ້ນນີ້? 150,000. ໂອ້ 100 ໜຶ່ງເນາະ. ໂອ້ ເປັນຈັ່ງໃດມາຢູ່ບ້ານຝັ່ງລາວນີ້ ເປັນຈັ່ງໃດ ມ່ວນຢູ່ບໍ່ໄອ້ຕົ້ນ? ຮະ ມ່ວນຢູ່ບໍ່? ມ່ວນຢູ່. ຄືບ້ານຕົວເອງຢູ່ບໍ່? ການເວົ້າການຈາກໍເຂົ້າໃຈງ່າຍເດ້ເນາະ ມາຢູ່ຫຼາຍປີແລ້ວ. ອ້າຍລາວກໍມາຢູ່ຫຼາຍປີເດ້ພີ່ນ້ອງເອີຍ ສູ້ຊີວິດຄືກັນ ເຂົາເຈົ້າກໍໄດ້ ຜູ້ໃດກໍສູ້ຊີວິດຄືດຽວ ເພິ່ນວ່າ ມາຢູ່ທາງພີ້ຈົນເວົ້າພາສາລາວຄ່ອງແລ້ວນະ ເກັ່ງອີ່ຫຼີເດ້. ພີ່ນ້ອງ ລາວກໍ ໂອ້ ເຮັດຫຼາຍຢ່າງຫຼາຍແນວໄດ້ ລາວກໍໄດ້ ສ້ອມແປງ ຂາຍຂອງເອງ ແລ່ນຂາຍ ລາວກໍໄດ້. ລາງເທື່ອລູກຄ້າມາ ມາສ້ອມລົດ ແບບວ່າ ມາສ້ອມລົດ ມາສ້ອມລົດ ມາຊື້ຂອງ ໂອ້ຍ ກຳລັງສ້ອມລົດມ່ວນໆ ວ່າ ເຂົາເຈົ້າມາຊື້ຂອງ ແລ່ນໄດ້ ລາວກໍໄດ້ພີ່ນ້ອງ. ເອົາມາເບິ່ງ ໂອ້ ເຂົາເຈົ້າເນາະພີ່ນ້ອງເນາະ ດຸອີ່ຫຼີເດ້ເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ. ໂອ້ ແດດກໍແຮງນະ ຈັກໜ່ອຍຕອນເຊົ້າ. ນີ້ລູກຄ້າປະຈຳລາວເດ້ນີ້. ຊື້ຫຍັງລຸງ? ໂອ້ ມາຊື້ຢາສູບ. ໄປທາງໃດມື້ນີ້? ໂອ້ ໄປກ່ຽວເຂົ້າ. ກ່ຽວເຂົ້າບໍ່? ກ່ຽວແລ້ວເຂົ້າ. ໂອ້ ບໍ່ຈ້າງບໍ່? ຊິໄປຮັບຈ້າງນະ. ໃຫ້ປັ່ນໃຫ້ເດີ. ນີ້ພີ່ນ້ອງເອີຍ ໂທຫາອີ່ພໍ່ໂລດ. ນະ ນີ້ພີ່ນ້ອງເອີຍ ຂາຍສິ່ງຂາຍຂອງ ຂາຍທຸກຢ່າງທຸກແນວເນາະ. ຍາມລົດມ້າງລົດເພກໍມາສ້ອມ ຢາກໄດ້ເຄື່ອງຈອກເຄື່ອງຈັກກໍມາເອົານີ້ເນາະ ມີເບິດໃນຮ້ານລາວນະພີ່ນ້ອງເອີຍ ຄືຄົບເຄື່ອງເນາະ ຄົບເຄື່ອງເລີຍແຫຼະເນາະ ພີ່ນ້ອງເອີຍ. ໂອ້ ເນາະ ດຸໝັ່ນເດ້ເຂົາເຈົ້າ ພີ່ນ້ອງ ຄົນບ້ານເຂົາເຈົ້າດຸໝັ່ນອີ່ຫຼີເດ້. ຮ້ານລາວກໍຕິດກັບຫົນທາງເລີຍພີ່ນ້ອງ ເໝາະເຈາະຂະໜາດເນາະ ມາຈາກຄຳບຸນ ມາຈາກແກ້ງແປ ຂ້າມມານີ້ຈະໄປມະຫາໄຊ ຫຼືຈະໄປບົວລະພາເນາະ ກໍມາຜ່ານເສັ້ນນີ້ ກໍມາຜ່ານຮ້ານລາວນີ້ແຫຼະພີ່ນ້ອງເອີຍ. ຄົນກໍສັນຈອນໄປສັນຈອນມາ. ໂອ້ ພີ່ນ້ອງເອີຍ ຄັກເດ້ເນາະ ຮ້ານຄ້າຮ້ານຂາຍຕິດຖະໜົນຫົນທາງ ມີເຄື່ອງຂອງຂາຍຫຼາຍຢ່າງຫຼາຍແນວ ແຖມສ້ອມລົດສ້ອມເຮືອໃຫ້ລູກຄ້າຜ່ານໄປຜ່ານມາ ລາງເທື່ອຄົນເນາະ ເດືອດຮ້ອນນັ້ນນີ້ເນາະ ຢາງລົດຮົ່ວແດ່ ສ້ອມນັ້ນນີ້ສ້ອມນີ້ແດ່ ລາງເທື່ອລາວກໍບໍ່ໄດ້ເອົາເງິນເອົາຄຳເດ້ພີ່ນ້ອງ ລາງເທື່ອລາວຕ່າງເຫັນອົກເຫັນໃຈກັນຄືກັນເນາະ ລາວກໍໄດ້ເນາະ ມາຢູ່ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ແຫຼະພີ່ນ້ອງເອີຍ ຕອນນີ້ກໍຖືວ່າຍາມກ່ຽວເຂົ້າກ່ຽວນ້ຳເນາະ ກ່ຽວເຂົ້າກ່ຽວນ້ຳ ລູກເຕົ້າຫຼາຍຄົນກໍພາກັນກັບມາຈາກເຮັດວຽກເຮັດງານທາງຝັ່ງໄທ ຫຼືຢູ່ໃນເມືອງເນາະ ກັບມາຢູ່ບ້ານ ຊ່ອຍກ່ຽວເຂົ້າຊ່ອຍພໍ່ແມ່. ໂອ້ ຈະມີປ້ຳນ້ຳມັນອີກເດ້ພີ່ນ້ອງ ປ້ຳນ້ຳມັນລຸ້ນເກົ່າເດ້. ນີ້ ນີ້ ປ້ຳນ້ຳມັນລຸ້ນເກົ່າເດ້ນີ້ ແບບອັນນະໝຸນເດ້ນີ້ພີ່ນ້ອງ ແບບໝຸນຕິວ ແບບໝຸນຂຶ້ນນະເນາະ ຈະເປັນແບບນີ້ແຫຼະສົງໄສ. ລາວກໍຂາຍນ້ຳຂອກນ້ຳແຂງ ນ້ຳກ້ອນກໍມີ ນ້ຳແຂງນ້ຳກ້ອນອັນດຽວກັນນັ້ນແຫຼະພີ່ນ້ອງເອີຍ. ລູກຄ້າເພິ່ນກໍຫຼາຍເດ້ ຢູ່ໃກ້ໆນີ້ແຫຼະ ລູກຄ້າກໍໄດ້ ເພາະວ່າໃນໝູ່ບ້ານນີ້ເຂົາເຈົ້າມີຮ້ານຄ້າຮ້ານດຽວນີ້ທີ່ໃຫຍ່ເນາະພີ່ນ້ອງເນາະ ແລ້ວກໍມີເຄື່ອງອຳນວຍຄວາມສະດວກສະບາຍຫຼາຍຢ່າງຫຼາຍແນວເນາະພີ່ນ້ອງເນາະ. ຄົນທີ່ມາຈັບຈ່າຍຊື້ສອຍເນາະ ພໍມາກໍຄືຈົບເລີຍເນາະ ມີແນວຄ້າແນວຂາຍ ມີແນວຊື້ເລີຍເນາະ ບໍ່ຕ້ອງໄປແບບໃນເມືອງຫຼືຈັ່ງໃດເນາະ. ລາຄາສິນຄ້າກໍຖືວ່າໂອເຄຢູ່ ແຕ່ບໍ່ໄດ້ໜັກປານໃດເນາະພີ່ນ້ອງເນາະ. ໂອ້ ຢາງໃນລົດນີ້ ຊື້ໄປປູກຕົ້ນໝາກມັງກອນ. ໂອ້ ລູກຄ້າ ອີຫຼ້າບ້ານອີ່ຫຍັງນີ້? ບ້ານກາໄຟດົງ. ເມືອງອີ່ຫຍັງ ເມືອງອີ່ຫຍັງ? ເມືອງມະຫາໄຊ. ອໍ ເມືອງມະຫາໄຊ ແຂວງຄຳມ່ວນບໍ່ນີ້? ອີຫຼ້າຊື່ອີ່ຫຍັງ? ຊື່ດີ. ຊື່ດີ. ເຂົ້າໄປເບິ່ງອ້າຍກ້ອງແດ່ເດີ. ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍ. ເຄີຍເຫັນອ້າຍໃດ? ແມ່ນບໍ່? ເຄີຍເຫັນທາງໃດ? ເຄີຍເຫັນທາງໃດ? ເຄີຍເຫັນໃນເຟສ. ໃນເຟສບໍ? ໂອ້ ຝາກຕິດຕາມອ້າຍນຳແດ່ເດີ. ຂອບໃຈຫຼາຍໆເດີ. ໂອ້ ພີ່ນ້ອງເອີຍ ເດັກນ້ອຍທາງນີ້ຈັກຄວາມອີ່ຫຼີເດ້ເນາະ ເດັກນ້ອຍທາງນີ້ຈັກຄວາມອີ່ຫຼີເນາະ. ເອົ້າ ນີ້ວິຖີຊີວິດເຂົາເຈົ້າກໍໄດ້ພີ່ນ້ອງເອີຍ ຄືວ່າການຄ້າການຂາຍຂອງອ້າຍລາວມາຄ້າມາຂາຍໃນລາວກໍໂອເຄຢູ່ພີ່ນ້ອງເນາະ ຄືວ່າຄົນຜ່ານໄປຜ່ານມາກໍເໝາະເຈາະເລີຍເນາະ ຮ້ານຄ້າຮ້ານຂາຍເນາະ. ເພາະວ່ານີ້ເປັນທາງຫຼັກໂລດພີ່ນ້ອງ ຈັກໜ່ອຍເຂົາເຈົ້າເຮັດເປັນທາງດຳເນາະ ອາດຊິໂອເຄກວ່ານີ້ເນາະພີ່ນ້ອງເນາະ ຄົນລົດອາດຊິຫຼາຍເລີຍແຫຼະ ລາວຢູ່ຄົນດຽວອາດຊິຂາຍບໍ່ທັນເລີຍແຫຼະເນາະພີ່ນ້ອງເນາະ. ນີ້ກະວິຖີຊີວິດການເປັນຢູ່ຂອງຊາວບ້ານເນາະ ໃນເຂດຫ່າງໄກຕົວເມືອງຫຼາຍພີ່ນ້ອງເອີຍເນາະ. ວ່ານີ້ກໍເປັນຊົນນະບົດເນາະ ແຕ່ວ່າເຂົາເຈົ້າມີຄວາມອຸດົມສົມບູນທາງດ້ານການກະເສດພີ່ນ້ອງ ເຊັ່ນພວກເຂົ້າ ແລະກະພວກມັນພີ່ນ້ອງ ຫຼັກໆເລີຍເນາະ. ນີ້ແຫຼະຮ້ານຂອງອ້າຍເພິ່ນເນາະພີ່ນ້ອງເນາະ ນີ້ກໍໄດ້ ເຮົາກໍມາໄດ້ມາຖ່າຍເບິ່ງວິຖີຊີວິດຂອງຄົນຫວຽດນາມທີ່ເພິ່ນມາຄ້າມາຂາຍເນາະ ເພິ່ນມາຄ້າມາຂາຍໃນບ້ານໃນເມືອງຂອງເຮົາເນາະພີ່ນ້ອງເນາະ. ໂອ້ ຢາງເກົ່າລາວເຮັດຈັ່ງໃດແດ່ ລາວຂໍລາວບໍ່ໄດ້ບໍ່ຢາງເກົ່າ? ໂອ້ຍ ຕົ້ນຢາງເກົ່ານີ້ເຮັດຈັ່ງໃດນີ້ຕົ້ນ? ຂາຍຢູ່ບໍ່? ຂາຍບໍ່ ຫຼືໃຫ້ຊື່ໆນີ້? ໃຫ້ຊື່ໆກໍໄດ້ບໍ່? ໂອ້ຍ ດີເລີຍນີ້ ຊິໄປປູກໝາກມັງກອນນະດຽວນີ້ນະ. ໂອ້ ໄວລຸ້ນມາທາງໃດ ໄວລຸ້ນນີ້? ໂອ້ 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 ໄວລຸ້ນພີ່ນ້ອງ ໄວລຸ້ນອີ່ຫຍັງເກາະ ເມືອງມະຫາໄຊ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ຮະ? ໂຮງຮຽນບໍ່ໄດ້ເຂົ້າ. ໂອ້ ເປັນຫຍັງນໍນີ້? າແຕ່ບ້ານໃດນີ້? ຮະ? ບ້ານນີ້ບໍ? ຢູ່ກຳແພດົງນີ້ບໍ? ແມ່ນບໍ? ອ້າຍຄືເຫັນໂຕມາແຕ່ກຳແພໃຫຍ່ບໍ? ໂອ້ ໜຸ່ມຫຼໍ່ບ້ານກຳແພໃຫຍ່ແຫຼະນີ້ເນາະ ພີ່ນ້ອງເນາະ. ເຫັນມາທ່ຽວໄປທ່ຽວມາແຖວນີ້ຢູ່ເນາະ. ມາສ້ອມລົດນີ້ພີ່ນ້ອງ ແຄ່ແນ່ແຕ່ວ່າມີຮ້ານສ້ອມໃກ້ໆແຖວນີ້ເນາະພີ່ນ້ອງເນາະ. ໄປນີ້ກໍມີຮ້ານສ້ອມອີກຮ້ານໜຶ່ງ ໜ້າຊິແມ່ນເນາະ. ເຄື່ອງຈັກ ເຄື່ອງຈັກຮອນດ້າເນາະພີ່ນ້ອງເນາະ. ເພິ່ນມາໃຫ້ຊ່າງເບິ່ງເນາະ. ດຽວອ້າຍວຽດເພິ່ນຊິເບິ່ງໃຫ້ ຕົ້ນເນາະ ເພິ່ນຊື່ອ້າຍຕົ້ນເນາະພີ່ນ້ອງເນາະ ດູແລໃຫ້. ລົດໃຊ້ງານ ລົດລຸຍກັນນະ ເນາະ. ຕໍ່ຕົງເລີຍບໍ່ລົດນີ້? ໂອ້ ມາດຕະຖານແທ້ວ່າ. ໂຕຊື້ເທົ່າໃດລົດໂຕນີ້? ຮະ? ງາມເລີຍເນາະ ສີແດງເລື່ອງລິດເດ້ນີ້. ປີສາດແດງ ປີສາດແດງ ນັກລ່າແມ່ນບໍ່ນີ້? ລົດນັກລ່າເດ້ເນາະ. ລົດນັກລ່າແຫຼະນີ້ ຜູ້ບ່າວສ່ຳນ້ອຍເນາະ. ເອົາ ພີ່ນ້ອງເອີຍ ດຽວປະມານນີ້ເນາະ. ເຮົາມາເບິ່ງວິຖີຊີວິດ ຕິດຕາມເບິ່ງ ພີ່ນ້ອງເອີຍ. ຄົນທີ່ໄກບ້ານໄກເມືອງມາສູ້ຊີວິດ ຄ້າຂາຍຢູ່ໃນຝັ່ງລາວເຮົາກໍໄດ້ເນາະ.